ນ້ອງບໍ່ໄດ້ຮຽນບໍ່? ບໍ່. ອອກເນາະ. ຮຽນຮອດຫ້ອງໃດນ້ອງ ເຈົ້າຮຽນ? ຫ້ອງ ປ.5 ຫ້ອງ ປ.5. ສົມມຸດມີ FC ເບົາເລ່ນີ້ ຢາກລ້ຽງດູນີ້ ໂອເຄເລີຍເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ມື້ນີ້ກະມາພໍ້ກັບເບົາເລ່ຄືເກົ່າ. ມື້ນີ້ກະເດີນທາງມາທີ່ບ້ານນອກ ໝູ່ບ້ານຊົນນະບົດພີ່ນ້ອງ. ມາພໍ້ນ້ອງຄົນໜຶ່ງເນາະ. ນ້ອງຊື່ຫຍັງເດ້? ນ້ອງຊື່ລຸ້ງ. ນ້ອງລຸ້ງ. ອໍ ອາຍຸຈັກປີແຫຼະ? 18. 18 ປີ. ໂດຍ. ອໍ ອັນນີ້ເຮືອນເຈົ້າບໍ່ທາງຫຼັງ? ໂດຍ ແມ່ນ. ອໍ ຄືກິດຂາດໝົດແລ້ວນ້ອງ. ເຮັດຈັກປີແລ້ວເຮືອນນີ້ພຸ້ນ? ປະມານ 10 ປາຍປີ. 10 ປາຍປີເນາະພຸ້ນ. ສັງກະສີທາງເທິງກໍຮົ່ວ. ຝົນຕົກນີ້ປຽກເດ້ເນາະ. ແມ່ນ ປຽກເບິດ. ນ້ອງບໍ່ໄດ້ຮຽນບໍ່? ບໍ່. ອອກເນາະ. ຮຽນຮອດຫ້ອງໃດນ້ອງ ເຈົ້າຮຽນ? ຫ້ອງ ປ.5. ຫ້ອງ ປ.5. ໂດຍ. ເປັນຈັ່ງໃດບໍ່ໄດ້ຮຽນຕໍ່? ບໍ່ມີເງິນບໍ່? ໂດຍ. ບໍ່ມີເງິນ. ບໍ່ມີເງິນ ບໍ່ມີລົດ. ບໍ່ມີເງິນ ແລ້ວກະມີລົດໄປຮຽນ ມັນຮຽນໄກເນາະ. ໂດຍ. ກໍເລີຍອອກໄປເຮັດວຽກ ມາເຮັດວຽກຊ່ອຍພໍ່ແມ່ເດ້ເນາະ. ໂດຍ. ທາງບ້ານເຈົ້າສ່ວນຫຼາຍເຮັດຫຍັງນ້ອງ? ເຂົາປູກອີ່ຫຍັງ? ປູກມັນ ປູກກາເຟ. ປູກມັນ ປູກກາເຟ. ໂດຍ. ນ້ອງກໍມີສວນກາເຟເດ້ເນາະ? ໂດຍ ມີ. ຫຼາຍເຕີບບໍ່? ກໍບໍ່ຫຼາຍ. ໂອ້ ຢູ່ເຮືອນເຈົ້ານີ້ ອັນນີ້ຢູ່ຈັກຄົນນ້ອງ? ເຈົ້າຢູ່ຈັກຄົນ ຢູ່ເຮືອນເຈົ້າ? ຫ້າຫົກຄົນ. ຫ້າຫົກຄົນ. ໂດຍ. ໂອ້ ກໍຫຼາຍເຕີບເນາະ. ໂດຍ. ບໍ່ໄດ້ເຮັດນາບໍ່ທາງບ້ານເຈົ້າ? ເຈົ້າກໍເຮັດນາຄືກັນບໍ່? ມີນາມີໄຮ່ບໍ່ ຫຼືວ່າບໍ່ມີ? ຫຼືວ່າປູກແຕ່ກາເຟ ເຮັດແຕ່ສວນ? ມີນາ. ບໍ່ຫຼາຍ. ນາບໍ່ຫຼາຍ. ແຕ່ລະປີກະພໍກິນຢູ່ບໍ່? ໄດ້ຢູ່ ປີໜຶ່ງ 20 ສອບ. 20 ສອບ. ໂອ້ ກໍບໍ່ຫຼາຍເນາະ 20 ສອບເນາະ. ໂດຍ. ນີ້ກະ ແມ່ນ ໄດ້ຊື້ກິນອີກ. ໄດ້ຊື້ກິນອີກ. ໄປຮັບຈ້າງເດ້ເນາະ. ໂດຍ. ຮັບຈ້າງມາຊື້ເຂົ້າກິນ. ໂອ້ ໄປເສຍຫຍ້າບໍ່ ຫຼືວ່າໄປເຮັດຫຍັງ ໄປຮັບຈ້າງເຂົາ? ໄປຫາເສຍຫຍ້າ. ເສຍຫຍ້າ. ເຂົາໄລ່ວັນລະເທົ່າໃດເນາະ? ວັນລະແສນ. ວັນລະແສນ. ໂດຍ. ເກືອບຮອດ 200 ພີ່ນ້ອງ. ວັນລະ 100 ເທົ່າໃດລະ ລືມແລ້ວເນາະ. ປະມານເປັນເງິນບາດ. ເຮືອນເພິ່ນເກົ່າແດ່ນະ. ໂອ້ ທາງພຸ້ນຮົ່ວເນາະ. ໂດຍ. ຮົ່ວແຮງ. ຝົນຕົກປຽກປະໂທເດ້ເນາະ ທາງພຸ້ນເນາະ. ແມ່ນ. ອາຍຸ 18 ປີ ນ້ອງລຸ້ງ. ເຈົ້າກະມີ ສົມມຸດວ່າມີ FC ເບົາເລ່ນີ້ໄດ້ເບິ່ງຄລິບເນາະ ຢາກໄດ້ເຟສເຈົ້ານີ້ ເຈົ້າໄດ້ບໍ່? ເຈົ້າມີໂທລະສັບບໍ່? ບໍ່ມີ. ບໍ່ມີ? ບໍ່ມີໂທລະສັບ ບໍ່ເຄີຍຫຼິ້ນໂທລະສັບ. ອໍ ບໍ່ມີອີ່ຫຼີບໍ່ນີ້? ບໍ່ມີ. ໂອ້ ຕາເສຍດາຍທຸກຄົນ. ອັນນີ້ໃນຢູ່ເຮືອນເຈົ້ານີ້ ເຈົ້າມີນ້ອງຈັກຄົນ? ບໍ່ແມ່ນເຈົ້າເປັນແບບວ່າມີອ້າຍເອື້ອຍນ້ອງຈັກຄົນບໍ່ເນາະ? ມີອ້າຍຜູ້ໜຶ່ງ ນ້ອງສອງ. ອໍ ນ້ອງສອງ ສີ່ຄົນເນາະ. ໂດຍ. ສີ່ຄົນ. ມື້ນີ້ນ້ອງບໍ່ໄດ້ໄປສວນບໍ່? ບໍ່ໄດ້ໄປເສຍຫຍ້າບໍ່ມື້ນີ້? ພັກບໍ່? ເມື່ອຍເນາະ. ໂດຍ. ເມື່ອຍພັກຜ່ອນທຸກຄົນມື້ນີ້. ບ້ານເພິ່ນມ່ວນໄດ໋ ມີຕົ້ນໄມ້ ສ່ວນຫຼາຍເປັນຕົ້ນກາເຟເນາະ ທາງຫຼັງເນາະ. ຕົ້ນກາເຟ ແມ່ນ ກາເຟກະຕິມໍ ສ່ວນຫຼາຍເຂົາຈະປູກທຸກຄົນ ທາງບ້ານເພິ່ນ. ຈັ່ງໃດ ໄຖໄຮ່ໄຖນານີ້ ມີລູກເຂີຍມາຊ່ອຍແລ້ວບໍ່? ຍັງ. ຍັງເນາະ ຍັງທັນມີເນາະ. ສົມມຸດວ່າມີ FC ເພິ່ນຢາກມາຫຼິ້ນ ຢາກມາຊ່ວຍເຫຼືອນີ້ ທາງບ້ານນ້ອງນີ້ກໍໄດ້ບໍ່ເນາະ? ໄດ້ເນາະ. ໄດ້ເນາະ. ອັນນີ້ບາງທີເບົາເລ່ລົງຄລິບໄປແລ້ວ ຈັກໜ້ອຍ FC ຊິວ່າ ເບົາເລ່ ນ້ອງຢູ່ບ້ານໃດ ເມືອງໃດ ແຂວງໃດເດ້ເນາະ ຢາກຮູ້ອັນນີ້ ຢາກໃຫ້ເນາະ ອ້າຍຢາກໃຫ້ນ້ອງຫັ້ນບອກຊື່ບ້ານ ເມືອງ ແລ້ວກໍແຂວງໄດ້ບໍ່? ໄດ້ເນາະ. ລອງບອກໃຫ້ FC ເພິ່ນເລີຍ. ຢູ່ບ້ານໜອງກັນເນາະ ເມືອງທ່າແຕງ ແຂວງເຊກອງ. ແມ່ນ ປະມານນີ້ເນາະທຸກຄົນ. ຈັກໜ້ອຍ FC ຊິວ່າຄືຫຼາຍໆບ່ອນເບົາເລ່ໄປຖ່າຍຄລິບວ່າ ຢູ່ບ້ານໃດເດ້ ຄືບໍ່ເຫັນບອກເນາະ ແຕ່ລະຄົນ. ອັນນີ້ນ້ອງລຸ້ງບອກເນາະ ມາຊ່ວຍເຫຼືອໄດ້. ນີ້ລະເຮືອນເພິ່ນທຸກຄົນ. ດຽວບາງທີມີເວລາ ເຮົາຂໍຂຶ້ນໄປຖ່າຍດ້ານໃນເຮືອນເຈົ້າໄດ້ບໍ່? ໄດ້. ໄດ້ເນາະ ຖ່າຍໃຫ້ເບິ່ງວ່າເປັນແນວໃດແດ່ພຸ້ນ. ສັງກະສີເພິ່ນຮົ່ວເບິດ ຊອດເບິດແລ້ວທຸກຄົນ. ເປັນຕາອີ່ຕົນ. ພໍ່ແມ່ນ້ອງໄປໃສມື້ນີ້? ໄປໄຮ່. ໄປໄຮ່ ເສຍຫຍ້າໄຮ່ບໍ່? ໂດຍ. ເສຍຫຍ້າ. ເພິ່ນກໍເປັນຄົນແບບໃຈຕົນໄດ໋ທຸກຄົນ ເປັນຄົນແບບອີ່ຕົນຫັ້ນນະ. ອັນນັ້ນ ບັດເຈົ້າໄປອາບນ້ຳ ເຈົ້າໄປອາບຢູ່ໃສ? ຢູ່ຫ້ວຍ. ຢູ່ຫ້ວຍ. ບໍ່ມີນ້ຳປະປາເນາະ. ບໍ່ມີ. ຍັງບໍ່ທັນມີນະທຸກຄົນ ບ້ານເພິ່ນຍັງບໍ່ທັນມີນ້ຳປະປາ. ແບບນ້ຳ ພວກເຈາະນ້ຳເຈາະຫຍັງກໍມີແລ້ວບໍ່? ບໍ່ມີ. ບໍ່ມີເນາະ. ຍາມນີ້ຕ້ອງນ້ຳຝົນເດ້ ຝົນຕົກເນາະ. ໂດຍ. ຝົນຕົກຕ້ອງນ້ຳຝົນຍາມນີ້ ເອົາໄວ້ໃຊ້ໄປອາບນ້ຳຫ້ວຍ. ໄກເຕີບບໍ່ຫ້ວຍບ້ານເຈົ້າ? ບໍ່ແມ່ນຫ້ວຍໝ່ອງນ້ອງໄປອາບຫັ້ນນະ? ໄກເຕີບ. ໄກເຕີບເນາະ ຍ່າງອີກ. ມື້ນີ້ເພິ່ນບໍ່ໄດ້ໄປໄຮ່ເນາະ ພັກຜ່ອນ. ມື້ອື່ນບາງທີໄປເດ້ເນາະ ມື້ອື່ນເນາະ. ໂດຍ. ໄປເສຍຫຍ້າຕາມວິຖີທາງບ້ານເພິ່ນ. ເຂົ້ານີ້ບໍ່ໄດ້ຕຳເນາະ ມີແຕ່ສີເອົາເນາະ. ໂດຍ. ເຂົ້ານີ້ບໍ່ໄດ້ຕຳແລ້ວທຸກຄົນ. ນ້ຳນີ້ຍັງໄປອາບນ້ຳຫ້ວຍຢູ່ສ່ວນໃຫຍ່. ມ່ວນເນາະບ້ານເຈົ້າ ເຢັນ ໜາວເນາະ. ແມ່ນ. ໜາວອີ່ຫຼີ. ນອນກາງຄືນກໍໜາວເດ້ເນາະເຈົ້າເນາະ. ໂດຍ. ແລະບໍ່ຫາຄູ່. ໂດຍ. ມີໃຜມັກບໍ່? ບໍ່ມີ. ສົມມຸດມີ FC ເບົາເລ່ນີ້ ຢາກລ້ຽງດູນີ້ ໂອເຄເດ້ເນາະ ໄດ້ເນາະ. ໄດ້. ໂອເຄທຸກຄົນ ເພິ່ນກໍໃຫຍ່ໄດ໋ 18 ປີ ຮຽນຮອດ ປ.5 ອ່ານໜັງສືກໍໄດ້ເນາະ. ໂດຍ. ໜັງສືໄທພໍຮູ້ຢູ່ບໍ່? ພໍຮູ້ຢູ່. ບາງທີວ່າ FC ເພິ່ນຊ່ວຍເຫຼືອ ຂໍເຟສຂໍລາຍ ແບບຊ່ວຍເຫຼືອສະໜັບສະໜູນ ຊື້ໂທລະສັບໃຫ້ນ້ອງ ໃຫ້ນ້ອງໄດ້ຫຼິ້ນ. ດຽວຢ້ານເພິ່ນວ່າບໍ່ຮູ້ພາສາໄທ ພໍຮູ້ຢູ່ເນາະ. ກໍຖືວ່າເກັ່ງ ໄດ້ຮຽນຮອດຫ້ອງ ປ.5 ກໍເລີຍບໍ່ໄດ້ຮຽນຕໍ່ ເພາະວ່າບໍ່ມີເງິນຫັ້ນນະ. ມາເຮັດວຽກເຮັດສວນເຮັດຫຍັງໄປ ຕາມວິຖີບ້ານນອກບ້ານນາ ເຮັດໄຮ່ເຮັດສວນ. ນີ້ກໍຊິຮອດຍາມດຳນາແລ້ວ ໃຜໃຈດີກໍມາໄຖນາຊ່ອຍແດ່ເດີ. ນານ້ອງຫຼາຍບໍ່? ບໍ່ຫຼາຍເນາະ. ບໍ່ຫຼາຍ. ບໍ່ຫຼາຍປານໃດ. ຄືທາງບ້ານເຈົ້ານີ້ ເຂົາຖືສາສະໜາຫຍັງເນາະ? ພຸດ. ຖືພຸດ. ມີວັດເນາະ? ໂດຍ. ມີວັດ. ແບບວ່າທາງບ້ານນ້ອງນີ້ ເປັນບ້ານນອກແບບນີ້ນີ້ ຄ່າສິນສອດນີ້ແພງບໍ່? ແບບວ່າຄ່າດອງນີ້ ບໍ່ແພງປານໃດ? ໂດຍ. ປະມານຈັກລ້ານເນາະ? 30 ລ້ານ ງົວໂຕໜຶ່ງ. ຄຳບໍ່ມີບໍ່? ມີ. ມີ. ງົວໂຕໜຶ່ງ ຄຳປະມານເທົ່າໃດ? ຈັກບາດ? ບາດໜຶ່ງ ຫຼືວ່າ 2 ສະຫຼຶງ. ອໍ ເງິນ 30 ລ້ານກໍປະມານ 50,000 ທຸກຄົນ. ງົວໂຕໜຶ່ງ ຄຳຖ້າບໍ່ໄດ້ບາດໜຶ່ງກະ 2 ສະຫຼຶງກໍໄດ້. ໂອ້ ກໍບໍ່ແພງເນາະ. ໂດຍ. ສົມມຸດເອົາຜົວແລ້ວ ເຮົາໄປຢູ່ນຳຜົວບໍ່ ທາງບ້ານເຈົ້າ ຫຼືວ່າໄປຢູ່ໃສກໍໄດ້ ຫຼືວ່າຜົວມາຢູ່ນຳ? ໄປຢູ່ໃສກໍໄດ້ເນາະ. ຢູ່ໃສກໍໄດ້ເນາະ. ໂດຍ. ປະມານນີ້ທຸກຄົນ. ເພິ່ນກໍເປັນສາວໂສດ ແຕ່ທຸກເນາະ ໃນເຮືອນເບິ່ງ. ໂດຍ. ກໍເລີຍບໍ່ມີຜູ້ບ່າວ. ເບິ່ງຄັນໄດເພິ່ນໂຍດແລ້ວ ດຽວຊິໄປຖ່າຍໃຫ້ເບິ່ງ. ຢາກໄດ້ບໍ່ເຮືອນໃໝ່? ຢາກເຮັດເຮືອນໃໝ່ເດ້ເນາະ. ໂດຍ. ຢາກໄດ້ຢູ່ ຝົນຕົກ ແຕ່ບໍ່ມີເງິນ. ຝົນຕົກນີ້ຮົ່ວບໍ່? ເຮືອນເຈົ້າຮົ່ວເດ້ເນາະ. ພຸ້ນທຸກຄົນເບິ່ງເປັນປ່ອງ. ເປັນຕາອີ່ຕົນຢູ່ເນາະ. ຖ້າ FC ຊ່ວຍເຫຼືອເຮົາກໍດີໃຈທຸກຄົນ. ເສຍດາຍແຕ່ວ່ານ້ອງເພິ່ນບໍ່ມີໂທລະສັບ. ພ້ອມລົມແທ້ເດ້ເນາະ. ອາຍຸເດ ກ່ຽວບໍ່? ສົມມຸດວ່າມີ FC ບ່າວເລ່ອາຍຸຫຼາຍໆແດ່ ເພິ່ນຢາກລ້ຽງດູເຈົ້າ ຢາກດູແລເຈົ້າຫັ້ນນະ ຢາກເຮັດນີ້ເຮັດນັ້ນໃຫ້ນີ້ ເຈົ້າກະພ້ອມບໍ່ ຫຼືວ່າຖ້າອາຍຸຫຼາຍແລ້ວຮັບບໍ່ໄດ້ ຫຼືວ່າແນວໃດ? ອ້າຍຢາກຮູ້ຫັ້ນນະ. ພ້ອມເນາະ. ພ້ອມເນາະ ແນວໃດກໍໄດ້ບໍ່? ໂດຍ. ອໍ ແນວໃດກໍໄດ້ເນາະ ອາຍຸບໍ່ກ່ຽວ. ໂດຍ. ຄ່າສິນສອດບໍ່ແພງປານໃດ 50,000. ຖ້າ FC ໃຈດີຢາກເພີ່ມຂຶ້ນອີກ 60,000 ກໍແຮ່ງດີ ພໍໄດ້ສ້າງບ້ານໃໝ່ ຣີໂນເວດບ້ານ. ຝົນຕົກຄູ່ມື້ບໍ່ທາງບ້ານເຈົ້າເນາະ? ໂດຍ. ຝົນຕົກກໍຄູ່ມື້ເນາະ. ເພິ່ນກໍແບບເປັນຄົນແບບລຽບໆງ່າຍນະ. ເພິ່ນໃສ່ຜ້າຖົງເນາະ ຕອນນີ້ນຸ່ງສິ້ນທຸກຄົນ. ທາງບ້ານນີ້ບໍ່ໄດ້ສູບກອກບໍ່ ທາງບ້ານເຈົ້າ? ບໍ່ ບໍ່ໄດ້ສູບເນາະ. ໂດຍ. ແລ້ວກໍສິ້ນນີ້ກໍບໍ່ໄດ້ຕຳບໍ່ ສິ້ນ? ບໍ່ ບໍ່ ບໍ່ໄດ້ຕຳສິ້ນ ກໍບໍ່ໄດ້ສູບກອກ ບໍ່ໄດ້ສູບຢາເນາະ. ໂອ້ ດີໆ ເພາະວ່າສ່ວນຫຼາຍອ້າຍເຄີຍໄປຖ່າຍຄລິບທາງບ້ານນອກຊົນເຜົ່າກະຕູ ສ່ວນຫຼາຍເຂົາຈະດູດກອກເນາະ ແລ້ວກໍຕຳສິ້ນ ເຄີຍເຫັນ. ສ່ວນຫຼາຍທາງບ້ານກັນດອນ ບ້ານທົ່ງຫວາຍ ອີ່ຫຍັງ ດູດກອກ ແຕ່ວ່າທາງບ້ານນ້ອງເພິ່ນບໍ່ໄດ້ດູດເນາະ ຖ້າດູດແຕ່ຜູ້ບ່າວ. ເມື່ອຍບໍ່ໄປເສຍຫຍ້າ? ເມື່ອຍ. ເມື່ອຍກໍສູ້ເນາະ. ໂດຍ. ເມື່ອຍເດ້ທຸກຄົນ ເຮັດວຽກ ຝົນກໍຕົກ. ໃກ້ຊິແລ້ວແລ້ວບໍ່? ຍັງ. ດຽວຊິພາ FC ມາເສຍຫຍ້າຊ່ວຍ. ບໍ່ໄດ້ປູກມັນບໍ່ເຈົ້າປີນີ້? ປູກ. ມັນກໍປູກຄືກັນເນາະ. ເອົາ ບັດນ້ຳຈະໄປຕັກນີ້ ຈະຕັກຢູ່ໃສ? ຕັກຢູ່ຫ້ວຍ. ນ້ຳກໍຕັກນ້ຳຫ້ວຍ ອາບກາບນ້ຳຫ້ວຍອີກ. ຫາບໃສ່ຄຸເດ້ເນາະ. ໂດຍ. ເພື່ອຊິໄດ້ມາໃຊ້ທຸກຄົນ ໜຶ້ງເຂົ້າໜຶ້ງນ້ຳ. ແບບວ່າຢູ່ທາງບ້ານເຮົານີ້ ເງິນກໍແພງເນາະ. ໂດຍ. ອີສັງກໍແພງ ແພງທຸກຄົນ ແນວກິນແນວຢາກກໍແພງ. ຫາເງິນວັນລະແສນ ວັນລະຮ້ອຍ ວັນລະເທົ່າໃດລະ 200 ນະ 200 ປາຍ ເກືອບ 200 ກໍໃຊ້ບໍ່ຢາກພໍ ມັນແພງເນາະນ້ອງເນາະ. ໂດຍ. ແບບວ່າແນວນີ້ ນ້ອງກໍຄິດບໍ່ວ່າ ຢາກໄປເຮັດວຽກຢູ່ທາງຝັ່ງໄທ ເພາະວ່າເງິນມັນກໍແພງແດ່ ກໍຄິດຢາກໄປຢູ່ບໍ່? ຄິດເນາະ ແຕ່ບໍ່ມີເງິນຊິເຮັດບັດ. ຄິດຢາກໄປຢູ່ເນາະ. ສົມມຸດໄປນີ້ ນ້ອງຢາກເຮັດງານອີສັງເນາະ? ແບບວ່າໃນໃຈເຈົ້ານະ ສົມມຸດຄັນໄດ້ໄປເຮັດວຽກຢູ່ທາງປະເທດເພື່ອນບ້ານເຮົາ ທາງຝັ່ງໄທ ຢາກໄປເຮັດງານແບບໃດ? ແບບວ່າຕາມຄວາມຄິດເຈົ້າຫັ້ນນະ. ເສີບອາຫານ. ມັກເສີບ ໄປເຮັດງານເສີບອາຫານເນາະ. ໂດຍ. ອໍ ຄິດວ່າຢາກໄປປະສົມປູນ ເຮັດງານເສີບອາຫານເນາະ. ເອົາ ຖ້າ FC ໃຈດີ ບາງທີນ້ອງໄດ້ໄປໄທ ກໍຫາງານໃຫ້ນ້ອງແດ່ເດີ. ມື້ນີ້ກໍມາຖ່າຍ ພາມາຮູ້ຈັກກັບນ້ອງຄົນໜຶ່ງ ນ້ອງລຸ້ງ ເປັນຜູ້ສາວໂສດ ແຕ່ຖານະບໍ່ປານໃດເນາະ. ແຕ່ FC ຢາກມາຫຼິ້ນກໍໂອເຄເນາະ ໂອເຄບໍ່? ໂດຍ. ກໍພາມາຮູ້ຈັກກັບເພິ່ນເນາະ ເພິ່ນກໍພ້ອມເປີດໃຈຢູ່ເນາະ. ໂດຍ. ແມ່ນ ພ້ອມ ຖ້າວ່າ FC ສົນໃຈເພິ່ນ ແຕ່ວ່າເສຍດາຍເພິ່ນບໍ່ມີໂທລະສັບຫັ້ນນະທຸກຄົນ. ກໍຊິໄດ້ຈົບຄລິບໄວ້ເດີ. ຖ້າຢາກໃຫ້ບ່າວເລ່ເຮັດຄລິບກັບນ້ອງອີກ ຕິດຕາມວິຖີຊີວິດເພິ່ນ ວ່າຊິເປັນໄປເສຍຫຍ້າ ໄປເສຍຫຍ້າ ໄປເຮັດໄຮ່ເຮັດນາ ກໍຝາກຄອມເມັນໄວ້ເດີ ຫຼືວ່າແນວໃດກໍຄອມເມັນໄດ້ເນາະ. ກໍຂອບໃຈທຸກຄົນເດີທີ່ເຂົ້າມາຄອມເມັນຕິດຕາມຮັບຊົມເນາະ. ສຳລັບຄລິບນີ້ຂໍຄຳວ່າສະບາຍດີ ສະບາຍດີ FC ແດ່. ສະບາຍດີ. ບາຍບາຍ. ບາຍບາຍ. ນີ້ເປັນເຮືອນເພິ່ນທຸກຄົນ.